ບຸນຜ້າມະຫາກະຖິນປີນີ້ກໍງາມໆ ຍິ່ງໃຫຍ່ອະລັງການຂະໜາດທຸກຄົນເອີຍ. ເພິ່ນກໍໄດ້ຈັດຂຶ້ນຢູ່ວັດບ້ານກະລັນ ເມືອງໂຂງ ແຂວງຈຳປາສັກເຮົານີ້ເດີ. ໃຜທີ່ໄດ້ໄປພົບພໍ້ ແລະ ໄປເຫັນກໍເປັນບຸນຕາຂະໜາດເລີຍ. ແລ້ວກໍຂອງທີ່ເພິ່ນມາເຮັດແຈກຢາຍພີ່ນ້ອງຊາວເມືອງໂຂງເຮົາເບິ່ງໆ ຂອງກິນຂອງຢາກກໍຫຼາຍໆ. ສ່ວນໂຕເຮົາກໍດີໃຈຫຼາຍໆ ທີ່ໄດ້ໄປຮ່ວມໂມບຸນນຳເພິ່ນ. ຫຼັງຈາກວ່າໂມບຸນແລ້ວ ເຮົາກໍໄປຫາເລາະກິນຂອງເບິ່ງ ຂອງທີ່ເພິ່ນເອົາມາແຈກມາຢາຍໃຫ້ເຮົາໄດ້ກິນທົ່ວເຖິງ. ໝາກຫຼາຍໆ ສາຊຳຊິກິນ ມີຫຼາຍແບບໃຫ້ເລືອກເລີຍ ຈັກກະແລັມ ຈັກກະປຸ້ນ ຈັກຕຳໝາກຫຸ່ງ ມີຄົບເບິດສາລະພັດ. ສ່ວນໂຕເຮົາມັກກິນແດ່ ໂອ້ຍ ເຫັນຂອງກິນຊ້ຳມາສະອອນແທ້ເດ ມີແຕ່ແນວໂປດເລີຍ ຈັກຕຳສົ້ມກະຢາກ ຈັກເຂົ້າປຽກ ຈັກເຂົ້າປາດ ອີ່ຫຍັງກະມີຄົບເບິດ ນ້ຳຫວານ ຂອງຫວານ ຂອງຄາວກະມີຄົບ. ສ່ວນໂຕເຮົາວ່າຊິກິນຄັກໆ ພໍດີກິນເຝີຖ້ວຍໜຶ່ງ ອີ່ມກ່ອນ ບາດນີ້ເລີຍບໍ່ໄດ້ກິນຄົບຊ້ຳ ຕາໃຫຍ່ກວ່າທ້ອງ ໄດ້ກິນເຝີຖ້ວຍໜຶ່ງກັບນ້ຳຫວານກ້ວຍແຊບໆ. ຕຳໝາກຫຸ່ງເພິ່ນກໍແຊບຂະໜາດເດີ ຈັກກະປຸ້ນແກ້ມ ຈັກຜັກກໍມີ ເພິ່ນເລືອກມາກໍມີແຕ່ຮ້ານແຊບໆ ເອົາມາໃຫ້ເຮົາໄດ້ກິນ. ສະອອນເພິ່ນຈັດບຸນຜ້າມະຫາກະຖິນປີນີ້ຍິ່ງໃຫຍ່ອະລັງການຂະໜາດເລີຍ ຜູ້ຄົນກໍມາຫຼາຍໜ້າຫຼາຍຕາ ຈັກໃຜຈັກໃຜກໍເຫັນເບິດຄົບຢູ່ໃນນີ້. ງານນີ້ເພິ່ນກໍຈັດຍິ່ງໃຫຍ່ ງານສອງມື້ສອງຄືນເລີຍ ຄືນໜຶ່ງມີນຳເລື່ອງ ຄືນໜຶ່ງມີນຳວົງ. ໂອ້ຍ ຄົນກໍສະໜາດສະໜີຊະ. ທີ່ວ່າເຫັນຄລິບເຮົາຍ່າງເຂົ້າມານີ້ ຄືເຮົາມາລອບສອງອີກແລ້ວທຸກຄົນ. ຫຼັງຈາກທີ່ວ່າຊິກິນຄັກໆ ຮອບທີໜຶ່ງ ກິນໄດ້ເຝີຖ້ວຍໜຶ່ງ ພໍດີພາກັນເຈັບທ້ອງເມືອເຮືອນ ເບິ່ງໆ. ມາຮອບໃໝ່ວ່າຊິມາກິນ ກໍເລີຍໄດ້ກິນກະປຸ້ນໃສ່ນ້ຳແກງຊື່ໆ ຜັກເພິ່ນກໍບໍ່ມີ ແຕ່ກໍແຊບໆ. ແລ້ວກໍໄປກິນກາເຟລາວຕໍ່ອີກ. ຂອງທີ່ເພິ່ນເອົາມາແຈກຢາຍກໍຄືຈັ່ງໄດ້ກິນເບິດທຸກຄົນນີ້ແຫຼະ ກິນແບບທົ່ວເຖິງເລີຍ ເຫັນໃຜກໍໄດ້ກິນເບິດທຸກຄົນເລີຍ. ເຫັນເພິ່ນໄດ້ກິນແລ້ວກໍອີ່ມອົກອີ່ມໃຈໄປນຳເພິ່ນ ຄືຊິອີ່ມບຸນສະໜາດ. ຄົນທີ່ເພິ່ນໄດ້ເອົາມາແຈກມາທານກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີ ເອົາມາຢາຍພີ່ຢາຍນ້ອງໄດ້ກິນ ບຸນຄ້ຳນຳສູ່ ອາຍຸໝັ້ນຂວັນຍືນ ມີແຕ່ຄວາມສຸກກາຍສະບາຍໃຈ. ຂອບໃຈເພິ່ນຫຼາຍໆເດີ.